ນນີ້ເຮົາເລາະຊື້ນ້ຳປັ່ນພີ່ນ້ອງ. ໂອ້ ເມື່ອຍຫຼາຍ ຊື້ນ້ຳປັ່ນມາ. ຮອດບ້ານຫຍັງເກາະນີ້? ບ້ານດົງໝາກແງວພີ່ນ້ອງ. ຮອດດົງໝາກແງວແລ້ວກະຊື້ນ້ຳປັ່ນນຳສາວນ້ອຍ. ແມ່ຄ້າຂາຍກະງາມອີ່ຫຼີພີ່ນ້ອງເອີຍ. ເຮົາຊິໃຊ້ເວລາວ່າຮອດທ່າແຂກນີ້ຊິໃຊ້ເວລາຈັກໂມງ? ຕອນນີ້ເຮົາຊື້ນ້ຳປັ່ນກ່ອນ. ຂາຍດີບໍ່? ບໍ່ໄດ້ຂາຍ. ສຽງແມ່ຄ້າກໍຫວານຂະໜາດນີ້. ເອົາເບິ່ງນ້ຳປັ່ນມັນຊິຫວານຄືກັນ. ໂອ້ຍ ແດດອີ່ຫຼີ. ປາດໂທ້. ປະມານ20 ບາດ ປະມານ20 ບາດກວ່າໆ ພີ່ນ້ອງເນາະ. ແຕ່ວ່າເຮົາເປັນເງິນກີບແມ່ນ15,000 ກີບເນາະ. ແມ່ຄ້າຂາຍກໍງາມຢູ່ເດ້. ຮ້ອນຂະໜາດ ກໍເລີຍແວະມາຊື້ນ້ຳປັ່ນຢູ່ຮ້ານ ຢູ່ບ້ານດົງໝາກແງວ. ມີຫຼາຍ ມີສະຕໍເບີຣີ ມີນົມ ມີທຸລຽນ ພີ່ນ້ອງ ມີນົກ ມີຊາ ຊານົມເຢັນ. ເພິ່ນວ່າພໍໄດ້ຂາຍເດ້. ຄົນມາຊື້ຍາມຮ້ອນນີ້ ສ່ວນຫຼາຍເຂົາເຈົ້າຊື້ມາກິນ. ຊາໄຂ່ມຸກ. ໂອ້ ຮ້ອນ ຮ້ອນ ຮ້ອນ. ໂອ້ ສຽງລົດຂະໜາດດັງ. ເອົາ ພີ່ນ້ອງ ຕອນນີ້ກະປັ່ນນ້ຳປັ່ນຮຽບຮ້ອຍແລ້ວ ເຮົາຊິກິນໄປນຳ ຊິເດີນທາງໄປນຳເນາະ. ຮອດຂົວເຊ ເຮົາຈຶ່ງຊິຖ່າຍໃຫ້ເອັຟຊີໄດ້ເບິ່ງອີກເນາະ. ແລ້ວກໍຮອດທ່າແຂກ ເຮົາຊິໃຊ້ເວລາຈັກຊົ່ວໂມງ ເຮົາເດີນທາງມາ. ເອົາເຈົ້າເນາະ. ໂອເຄ ຮຽບຮ້ອຍແລ້ວພີ່ນ້ອງ. ເດີນທາງແລ້ວບັດນີ້. ໂຄດຮ້ອນ. ຂອບໃຈເດີ. ເອົາເງິນທອນກ່ອນພີ່ນ້ອງ. ຕອນນີ້ເຮົາກະຊິເດີນທາງແລ້ວ.